ສຳລັບວິດີໂອນີ້ ອຸ່ນໃຈຈະພາຂີ່ເຮືອຂຶ້ນແມ່ນ້ຳອູ ຈາກໜອງຂຽວໄປຫາເມືອງງອຍເກົ່າ, ໄປເບິ່ງບັນຍາກາດສອງຟາກຝັ່ງແມ່ນ້ຳອູ ວ່າຈະມີທຳມະຊາດບັນຍາກາດສວຍງາມສ່ຳໃດ. ໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ສະບາຍດີຕອນເຊົ້າໆ ທີ່ໜອງຂຽວຄືເກົ່າພີ່ນ້ອງ. ມື້ນີ້ມີນ້ຳໝອກຫຼາຍ, ມື້ນີ້ໝອກຫຼາຍເລີຍ ທຽບໃສ່ມື້ວານນີ້, ມື້ວານນີ້ກະປະມານເວລາສ່ຳດຽວກັນເລີຍເນາະ. ປະມານ 7 ໂມງເຊົ້າ. ມື້ວານນີ້ເຫັນແດດແລ້ວ 7 ໂມງເຊົ້າ, ມື້ນີ້ຍັງບໍ່ເຫັນແດດ, ໝອກຫຼາຍໆ ພີ່ນ້ອງ. ສຳລັບວິດີໂອນີ້ ອຸ່ນໃຈຈະພາຂີ່ເຮືອຂຶ້ນໄປເມືອງງອຍເກົ່າມື້ນີ້ພີ່ນ້ອງ. ໄປເບິ່ງບັນຍາກາດຕາມລ່ອງແມ່ນ້ຳອູ ຈາກໜອງຂຽວຂຶ້ນໄປຫາເມືອງງອຍເກົ່າເນາະ ວ່າຈະເປັນຈັ່ງໃດ. ເພາະວ່າມື້ວານນີ້ອຸ່ນໃຈພາຂີ່ລ່ອງແມ່ນ້ຳອູນີ້ໄປຕາດລ້ອຍພີ່ນ້ອງ. ແລ້ວມື້ນີ້ຈະພາໄປເມືອງງອຍເກົ່າ. ນ້ຳໝອກຍອມຮັບວ່າຫຼາຍມື້ນີ້. ຖ້າຫາກວ່າທ່ານໃດມີໂອກາດຂຶ້ນໄປວິວເນາະ ຈຸດຊົມວິວມື້ນີ້ນີ້ ເຫັນທະເລໝອກແນ່ນອນ, ໝອກຫຼາຍແບບນີ້. ມື້ວານນີ້ລ່ອງນ້ຳອູ, ມື້ນີ້ຈະພາຂຶ້ນນ້ຳອູ, ກໍຄືຂຶ້ນໄປທາງນີ້ເລີຍ ໄປເມືອງງອຍເກົ່າ. ປາດໂທ້ ພີ່ນ້ອງເອີຍ, ໝອກຫຼາຍ, ໝອກໜາເດ, ບໍ່ເຫັນເລີຍພູທາງເທິງເນາະ. ຈຸດຊົມວິວກໍຂຶ້ນໄປເທິງນີ້ພີ່ນ້ອງ, ຂຶ້ນໄປພູຕົວນີ້ ກໍຈະໄດ້ວິວທະເລໝອກງາມໆເລີຍແຫຼະ ຖ້າມີໝອກໜາແບບນີ້ເນາະ. ໂອເຄພີ່ນ້ອງ, ເຮົາລົງໄປຫາເຮືອເນາະ, ທ່າເຮືອຢູ່ຝັ່ງນັ້ນ, ໄປຂຶ້ນເຮືອແລ້ວກໍໄປເບິ່ງບັນຍາກາດນຳກັນເນາະ. ທ່າເຮືອໜອງຂຽວ, ບໍ່ວ່າຈະຂຶ້ນຈະລ່ອງແມ່ນ້ຳອູ ກໍຕ້ອງໄດ້ມາຂຶ້ນເຮືອຢູ່ຈຸດນີ້ເລີຍ. ກໍບໍ່ໄດ້ໄກຈາກຂົວເມື່ອກີ້ທີ່ເຮົາເປີດຕົ້ນຄລິບ ຢູ່ທາງໜ້າພຸ້ນ ຂົວພີ່ນ້ອງ, ຂົວຂ້າມແມ່ນ້ຳອູ. ໄປເລີຍບາດນີ້ພີ່ນ້ອງ, ເລີ່ມອອກເດີນທາງແລ້ວ, ຂຶ້ນແມ່ນ້ຳອູໄປຫາເມືອງງອຍເກົ່າ. ອອກຈາກໜອງຂຽວໄປຫາເມືອງງອຍເກົ່າກໍບໍ່ໄດ້ໄກປານໃດພີ່ນ້ອງ, ກໍໜ້າຈະໃຊ້ເວລາປະມານລາວໆ 1 ຊົ່ວໂມງເນາະ, ບາງທີກໍບໍ່ຮອດ. ຟາກນັ້ນເປັນຟາກບ້ານສົບຫຸນ, ແລ້ວຟາກທີ່ເຮົາມາຂຶ້ນເຮືອເມື່ອກີ້ນີ້ເປັນຟາກບ້ານໜອງຂຽວ, ຂ້າມນ້ຳອູ ຢູ່ຄົນລະຟາກ, ບ້ານສົບຫຸນກັບບ້ານໜອງຂຽວນັ້ນເອງ. ຄຳວ່າໜອງຂຽວນີ້ກໍຄືເປັນບ້ານພີ່ນ້ອງ, ບ້ານໜອງຂຽວ ເມືອງງອຍ ແຂວງຫຼວງພະບາງນະ. ແລ້ວກໍຈະມີບ້ານພັກ ໂຮງແຮມ ຮ້ານອາຫານຕ່າງໆ ຢູ່ສອງຟາກເລີຍພີ່ນ້ອງ, ບ້ານໜອງຂຽວ ແລ້ວກໍບ້ານສົບຫຸນ. ແລ້ວທີ່ເຫັນຢູ່ທາງໜ້າພຸ້ນກໍຄືຟາກສົບຫຸນ, ກໍຈະມີໂຮງແຮມເປັນບັງກະໂລ ລຽບແຄມນ້ຳແບບນັ້ນ, ບັນຍາກາດຖືວ່າດີເລີຍ. ກະເຫັນໂຮງແຮມກຳລັງສ້າງຂຶ້ນມາໃໝ່ເລື້ອຍໆ ພີ່ນ້ອງ, ເພື່ອຮອງຮັບນັກທ່ອງທ່ຽວໃນອະນາຄົດເນາະ, ໃຫ້ພຽງພໍກັບນັກທ່ອງທ່ຽວ, ເພາະວ່າຕອນນີ້ນັກທ່ອງທ່ຽວຖືວ່າຫຼັ່ງໄຫຼກັນເຂົ້າມາເລື້ອຍໆເນາະ ຢູ່ເຂດໜອງຂຽວ, ເພາະວ່າທຳມະຊາດກໍຍັງດີໆ. ນັກທ່ອງທ່ຽວບໍ່ຫຼາຍປານໃດ, ບໍ່ແອອັດປານໃດ, ທຽບໃສ່ ໂດຍສະເພາະຖ້າທຽບໃສ່ຢູ່ຫຼວງພະບາງບໍ ວັງວຽງ ກໍຍັງໂອເຄຢູ່, ທຳມະຊາດຍັງດີ, ແຕ່ວ່າຖະໜົນຫົນທາງກວ່າຈະມາຮອດມາເຖິງຈາກຫຼວງພະບາງກໍອາດຈະໄກແດ່ໜ້ອຍໜຶ່ງເນາະ, ປະມານ 100 ປາຍເນາະ, 140 40 ປາຍກິໂລແມັດໜ້ອຍໜຶ່ງພີ່ນ້ອງ. ກະມີນັກທ່ອງທ່ຽວມາລ່ອງເຮືອ ພາຍເຮືອຄາຍັກແຕ່ເຊົ້າໆເລີຍພີ່ນ້ອງເອີຍ. ອາກາດນີ້ກະໜາວພໍສົມຄວນ, ຕອນນີ້ກະຢູ່ປະມານ 15 16 ອົງສາເຊລຊຽສພີ່ນ້ອງ, ກະຖືວ່າໜາວນະ. ໜ້າພຸ້ນກໍເຫັນເຮືອກຳລັງແກ່ເຮືອທີ່ວ່າຈະໄປໃຫ້ນັກທ່ອງທ່ຽວພາຍເຮືອລ່ອງນ້ຳນີ້ລະ. ໂອ້ ຈຸດນີ້ກໍເຊັ່ນກັນພີ່ນ້ອງ ເລີ່ມສະຕາດແຕ່ເຊົ້າເລີຍ. ເຂດນີ້ນ້ຳຈະບໍ່ໄຫຼປານໃດ ກໍຄືນ້ຳຍື່ງມາຈາກເຂື່ອນໄຟຟ້ານ້ຳອູ 2 ນັ້ນເອງ. ແຕ່ກ່ອນໜ້າ ກ່ອນຈະມີເຂື່ອນນີ້ ນ້ຳນີ້ໄຫຼຄັກໆເນາະ ພາຍເຮືອແບບນີ້ຄັກສຸດເລີຍ. ກະຂີ່ເຮືອຂຶ້ນໄປເລື້ອຍໆ ພີ່ນ້ອງ ເພີນໄປເລື້ອຍໆ ກະຈະເຫັນບ້ານຕ່າງໆລຽບຕາມແຄມນ້ຳ ປະຊາຊົນໃຊ້ຊີວິດຕາມວິຖີຊາວບ້ານເຂດນີ້ເນາະ ກະມີຄົນກຳລັງພາຍເຮືອຂ້າມນ້ຳຢູ່. ກະຈະມີເຮືອແບບນີ້ ຂຶ້ນໆລ່ອງໆແມ່ນ້ຳອູ ລະຫວ່າງໜອງຂຽວໄປຫາເມືອງງອຍເກົ່າ ກະຄືຈຸດເຮົາຊິໄປ. ເຮືອນ້ຳອູນີ້ຈະເປັນເຮືອບໍ່ໃຫຍ່ປານໃດເນາະ ທຽບໃສ່ເຮືອຢູ່ແມ່ນ້ຳຂອງ ເພາະວ່ານ້ຳນີ້ບໍ່ໃຫຍ່ປານໃດ. ບາງເຂດບາງຈຸດ ໂດຍສະເພາະໃກ້ໆຈະໄປຮອດເມືອງງອຍເກົ່າ ກະຈະມີຢູ່ຈຸດໜຶ່ງທີ່ວ່າ ຖ້າເປັນຊ່ວງລະດູແລ້ງແທ້ໆ ນ້ຳກະຈະແຫ້ງລົງຫຼາຍ ແລ້ວກະນ້ຳຕື້ນ ອາດຈະຂຶ້ນລົງຍາກ. ທາງໜ້າພຸ້ນເປັນສວນໝາກກ້ຽງພີ່ນ້ອງ ລ່ອງນ້ຳອູນີ້ກະຈະປູກໝາກກ້ຽງຫຼາຍພໍສົມຄວນເນາະ. ຕອນນີ້ກະຍັງໝາກກ້ຽງຍັງຫຼາຍຢູ່ ຍັງເປັນຊ່ວງລະດູການຂອງໝາກກ້ຽງຢູ່ພີ່ນ້ອງເອີຍ. ຂຶ້ນມາຮອດເຂດນີ້ ນ້ຳກໍຈະໄຫຼແຮງຂຶ້ນໄປເລື້ອຍໆ ເພາະວ່າອອກຈາກໄກຂຶ້ນມາຈາກເຂື່ອນນ້ຳອູ 2. ແຕ່ວ່າຖ້າຂີ່ຂຶ້ນໄປເລື້ອຍໆ ກາຍເມືອງງອຍເກົ່າໄປ ກາຍບ້ານສົບແຈມໄປໜ້ອຍດຽວ ກໍຈະໄປຮອດເຂື່ອນນ້ຳອູ 3 ນັ້ນເອງ. ເຂດນີ້ຖືວ່ານ້ຳໄຫຼເກືອບວ່າຢາກເປັນຕາມທຳມະຊາດ ກ່ອນຈະມີເຂື່ອນໄຟຟ້ານັ້ນເອງ. ເປັນເກາະເປັນດອນຊາຍກໍເລີ່ມໂຜ່ຂຶ້ນມາ ເພາະວ່າຊ່ວງລະດູຝົນນີ້ ເຂດນີ້ ເຂດດອນຊາຍທີ່ເຫັນຢູ່ທາງໜ້ານີ້ ບາງຄັ້ງຄາວກໍຈະຈົມຢູ່ໃນໃຕ້ນ້ຳພຸ້ນແຫຼະພີ່ນ້ອງ ເພາະວ່ານ້ຳສູງເນາະ ຊ່ວງລະດູຝົນ. ນ້ຳຈະຂຸ່ນແຮງພີ່ນ້ອງ ຊ່ວງລະດູຝົນ ແມ່ນ້ຳສາຍຕ່າງໆ ແຕ່ວ່າຕອນນີ້ແມ່ນ້ຳອູນີ້ໃສຂຶ້ນ ນ້ຳໃສຫຼາຍ ຖ້າທຽບໃສ່ແມ່ນ້ຳຂອງ ແມ່ນ້ຳຂອງຍັງຢາກຂຸ່ນໜ້ອຍໜຶ່ງ. ເຂດນີ້ກໍຈະເປັນບ້ານທີ່ວ່າມີຫຼາຍບ້ານຢູ່ລຽບແຄມແມ່ນ້ຳອູ, ບາງບ້ານກໍຍັງເປັນບ້ານແບບທຳມະຊາດ ທຳມະຊາດຢູ່. ທາງລົດນີ້ກໍຈະເຂົ້າຍາກແດ່ໜ້ອຍໜຶ່ງ ເປັນບາງບ້ານເນາະ. ສ່ວນໃຫຍ່ຄົນກໍຈະທ່ຽວທາງເຮືອນີ້ແຫຼະພີ່ນ້ອງ ຈະໄວກວ່າທາງລົດອີກ. ເພາະວ່າຫຼັກໆກໍຄືລົດໃຫຍ່ນີ້ອາດຈະໄປໄດ້ຢູ່ຊ່ວງລະດູແລ້ງບາງບ້ານ, ແຕ່ວ່າຖ້າເປັນຊ່ວງລະດູຝົນນີ້ຂຶ້ນບໍ່ໄດ້ແນ່ນອນ. ຫຼາຍບ້ານຖືວ່າລົດເຂົ້າບໍ່ໄດ້ ກໍຕ້ອງໄດ້ຂີ່ເຮືອເປັນຫຼັກໆເລີຍ. ແຕ່ວ່າສ່ວນໃຫຍ່ໝູ່ບ້ານເຂດນີ້ກໍມີໄຟຟ້າໃຊ້ແລ້ວພີ່ນ້ອງ, ມີໄຟຟ້າລະ. ສະອອນທຳມະຊາດພີ່ນ້ອງເອີຍ. ເຖິງວ່າຊ່ວງນີ້ຈະເປັນຊ່ວງລະດູແລ້ງແດ່ແລ້ວ ກໍຍັງຂຽວງາມ. ເບິ່ງທາງໜ້າພຸ້ນພີ່ນ້ອງ, ພູຜາປ່າໄມ້. ຢູ່ເທິງພູທາງໜ້າພຸ້ນຍັງມີໝອກບາງໆຢູ່. ຖ້າເປັນຊ່ວງແລ້ງໆໜ້ອຍໜຶ່ງ ຈະເຫັນມີງົວມີຄວາຍລົງມາກິນນ້ຳ ມາອາບນ້ຳ ຖືວ່າຄັກເລີຍເຂດນີ້ພີ່ນ້ອງ, ຕາມແຄມແມ່ນ້ຳອູ ຕາມດອນຊາຍ. ປ່າສະອອນພູໜ່ວຍນັ້ນພີ່ນ້ອງ. ເມືອງງອຍເກົ່າກໍຢູ່ຕໍ່ໜ້າພູທີ່ວ່າເຫັນຢູ່ທາງໜ້າພຸ້ນເລີຍ, ເປັນພູສູງໆເລີຍພີ່ນ້ອງ. ໂອ້ ເຂດນີ້ກໍຍັງມີນັກທ່ອງທ່ຽວມາພາຍເຮືອຄາຍັກຢູ່ເນາະ, ມາແຕ່ເຊົ້າ. ຖ້າເປັນສວຍໆໜ້ອຍໜຶ່ງ ແດດຮ້ອນແດ່ກໍໜ້າຈະຄັກກວ່ານີ້ພີ່ນ້ອງ. ຕອນນີ້ຍັງເຊົ້າຢູ່ ຍັງໜາວເນາະ, ອາກາດເຢັນໆ. ການທີ່ຈະຂີ່ເຮືອຂຶ້ນມາຫາເມືອງງອຍເກົ່າ ຫຼືວ່າຈະທ່ຽວຊົມຕາມບ້ານເນາະ, ຕາມບ້ານຕ່າງໆຢູ່ລຽບແຄມນ້ຳອູ ກໍສາມາດເຊົ່າເຮືອມາໄດ້ພີ່ນ້ອງ, ເຊົ່າເປັນເຮືອສ່ວນຕົວ ຫຼືວ່າເປັນ private ມາກໍໄດ້, ເໝົາລຳມາເລີຍ. ຫຼືວ່າທ່ານຈະຂີ່ເຮືອຄິວເນາະ ຈະມີເຮືອຄິວຈາກໜອງຂຽວໄປຫາເມືອງງອຍ. ເຮືອຄິວກໍຈະ ລາຄາກໍຈະປະຢັດເນາະ ຖ້າຫາກວ່າເໝົາເອົາໄປກັບນີ້ກະປະມານລ້ານໜຶ່ງ ລ້ານປາຍໜ້ອຍໜຶ່ງພີ່ນ້ອງ. ມາຮອດເຂດນີ້ກໍຖືວ່າຍັງບໍ່ໄກປານໃດລະ ຈະຮອດເມືອງງອຍເກົ່າ. ບ້ານຢູ່ເທິງນີ້ກໍໜ້າຈະເປັນບ້ານເກົ່າບ້ານແກ່ ບ້ານໜ້າຈະໃຫຍ່ພໍສົມຄວນ ເຫັນເຮືອກໍຫຼາຍລຳພໍສົມຄວນຈອດຢູ່ນີ້ ບໍ່ວ່າຈະເປັນເຮືອນ້ອຍ ເຮືອສຳລັບແກ່ນັກທ່ອງທ່ຽວກໍມີເນາະ ເຮືອນ້ອຍຂ້າມຟາກ ຫຼືວ່າເຮືອຫາປາ ເຮືອກາບ ເພາະວ່າສ່ວນໃຫຍ່ປະຊາຊົນຢູ່ນີ້ກໍຄືອຸ່ນໃຈເວົ້າໄປ ໜ້າຈະທ່ຽວທາງນ້ຳນະ ເພາະວ່າຈະເຂົ້າໄປໜອງຂຽວ ລ່ອງລົງໄປໜອງຂຽວ ຫຼືວ່າຂຶ້ນໄປຫາເມືອງງອຍເກົ່າ ສ່ວນໃຫຍ່ກໍຈະທ່ຽວທາງເຮືອ ສະດວກໄວເນາະ. ໄປທາງລົດກໍໄດ້ເຊັ່ນກັນ ແຕ່ວ່າເປັນທາງດິນແດງ ກໍອາດຈະໃຊ້ເວລາຕື່ມ ແຕ່ວ່າຖ້າຈະຂຶ້ນໄປເມືອງງອຍເກົ່ານີ້ ໜ້າຈະຂີ່ເຮືອດີກວ່າ ເພາະວ່າຕ້ອງໄດ້ຂ້າມນ້ຳຢູ່ຄົນລະຟາກພີ່ນ້ອງ. ກະສັງເກດພູຢູ່ທາງໜ້າພຸ້ນພີ່ນ້ອງເອີຍ ບາງແຕ້ມເນາະ ຄວາມງາມ ແລ້ວກະມີເກາະມີດອນນ້ອຍໆ ຕາມກາງແມ່ນ້ຳອູພີ່ນ້ອງ. ເຂດນີ້ນ້ຳຕື້ນເຂົ້າເນາະ ນ້ຳຕື້ນ ເພາະວ່າໄກຈາກເຂື່ອນ. ເທົ່າທີ່ອຸ່ນໃຈຈຳໄດ້ ກ່ອນຈະມີເຂື່ອນນີ້ ໂອ້ຍ ພີ່ນ້ອງ ຂີ່ເຮືອຂຶ້ນລ່ອງແມ່ນ້ຳອູນີ້ຄັກສຸດຊ່ວງນັ້ນ ງາມ ແລ້ວກະໄຫຼ ນ້ຳໄຫຼຕາມທຳມະຊາດເລີຍ. ມື້ນີ້ຖືວ່າແດດນີ້ອອກໄວ ແດດອອກໄວ ເຖິງວ່າຈະມີໝອກບາງຈຸດບາງບ່ອນຢູ່ເທິງພູພຸ້ນ ກະຖືວ່າແດດອອກມາແຮງພໍສົມຄວນຕອນນີ້ ແຕ່ວ່າຂີ່ເຮືອແບບນີ້ລົມພັດກໍຍັງເຢັນໆ ພີ່ນ້ອງ ຕ້ອງແມ່ນເສື້ອກັນລົມກັນໜາວ. ກະງາມເນາະ ທາງໜ້າພຸ້ນ ຖ້າເປັນຊ່ວງເຊົ້າກ່ອນຕື່ມ ເຊົ້າກ່ອນນີ້ຕື່ມໜ້ອຍໜຶ່ງນີ້ ບໍ່ເຫັນເລີຍລະ ພູທາງໜ້າພຸ້ນ ເພາະວ່ານ້ຳໝອກນີ້ປົກຄຸມໝົດເລີຍເຂດນີ້. ບາງວັນນີ້ 9 ໂມງ 10 ໂມງນີ້ອາດຈະບໍ່ມີແດດເນາະ ໃນຊ່ວງລະດູການນີ້ ເດືອນ 12 ເດືອນ 1 ຖືວ່າເປັນຊ່ວງລະດູໜາວເນາະ. ຊ່ວງນີ້ມາເບິ່ງທະເລໝອກເຂດນີ້ງາມພີ່ນ້ອງ ຢູ່ເຂດໜອງຂຽວ ຫຼືວ່າເມືອງງອຍພີ້ກະງາມເຊັ່ນກັນ ກະຈະມີຈຸດຊົມວິວຫຼາຍບ່ອນຫຼາຍຈຸດຢູ່. ມາຮອດເຂດນີ້ກະຖືວ່າເຂົ້າຂອບເຂດເມືອງງອຍເກົ່າແລ້ວພີ່ນ້ອງເອີຍ. ສັງເກດເບິ່ງແຕ່ພູທາງໜ້າພຸ້ນເນາະ ເປັນພູສູງໆ ແລ້ວກະຖືວ່າເປັນສາຍພູຍາວພໍສົມຄວນ ແລ້ວນ້ຳເຂດນີ້ກະໄຫຼແຮງພໍສົມຄວນ ແຕ່ວ່າຍັງບໍ່ມີແກ້ງທີ່ວ່າໃຫ້ພາຍເຮືອຄາຍັກແບບມັນໆ ເຂດນີ້. ເດ້ພີ່ນ້ອງ ເຫັນບ້ານເຫັນເຮືອນແລ້ວ ເມືອງງອຍເກົ່າ. ສະໄໝກ່ອນຫັ້ນເມືອງງອຍເກົ່າເນາະ ກະຈະເປັນເມືອງເອກຂອງເມືອງງອຍນີ້ພີ່ນ້ອງ ກ່ອນເພິ່ນຈະຍ້າຍໄປຢູ່ໜອງຂຽວເນາະ ບໍ່ວ່າຈະເປັນຫ້ອງການຕ່າງໆ. ອອກຈາກເມືອງງອຍເກົ່ານີ້ ຖ້າຂຶ້ນໄປຮອດບ້ານສົບແຈມ ອອກນີ້ໄປໜ້າຈະໃຊ້ເວລາຢູ່ປະມານ 30 ນາທີ. ກະຖືວ່າເປັນເຂດໜຶ່ງທີ່ວ່າທ່ານສາມາດຂີ່ເຮືອເບິ່ງບັນຍາກາດພູຜາປ່າໄມ້ທີ່ວ່າສູງຊັນ ກະຖືວ່າສູງ ມີພູສູງ ແລ້ວກະສວຍງາມ. ສຳລັບອຸ່ນໃຈເອງເນາະ ຈະງາມກ່ອນຈາກໜອງຂຽວມາຫາເມືອງງອຍນີ້ຫຼາຍພໍສົມຄວນ. ແລ້ວກະບ້ານສົບແຈມກະເປັນບ້ານວັດທະນະທຳອີກບ້ານໜຶ່ງ ທີ່ວ່າເພິ່ນມີການຕ່ຳຫູກ ທໍໄໝຕ່າງໆເນາະ ກະໜ້າສົນໃຈຢູ່ພີ່ນ້ອງ. ເດ້ ຮອດແລ້ວທ່າເຮືອເມືອງງອຍເກົ່າພີ່ນ້ອງ ບ້ານເມືອງງອຍເກົ່າ. ດຽວຫຼັງຈາກເຮົາໄປຈອດທ່າເຮືອແລ້ວ ອຸ່ນໃຈຈະຖ່າຍໃຫ້ເບິ່ງໜ້ອຍໜຶ່ງເນາະ ເຂດອ້ອມແອ້ມນີ້ ແລ້ວກະຈະຂຶ້ນໄປເທິງພູສູງໆເນາະ ຈະເປັນວິວເທິງພູທີ່ວ່າສາມາດເບິ່ງເຫັນທົ່ວເມືອງງອຍເລີຍ ໃຫ້ເບິ່ງທ້າຍຄລິບເລີຍພີ່ນ້ອງ. ຮອດເມືອງງອຍເກົ່າເປັນທີ່ຮຽບຮ້ອຍພີ່ນ້ອງ, ໃຊ້ເວລາໄປປະມານຊົ່ວໂມງໜຶ່ງເນາະ, ຂຶ້ນມາຊົ່ວໂມງໜຶ່ງ, ແຕ່ວ່າເວລາລ່ອງນີ້ອາດຈະໄວກ່ອນໜ້ອຍໜຶ່ງເນາະ. ຂຶ້ນມານີ້ຊົ່ວໂມງ ຊົ່ວໂມງປາຍ 4-5 ນາທີເນາະ, ກໍຖືວ່າຂຶ້ນມາໄວພໍສົມຄວນພີ່ນ້ອງ, ສະດວກສະບາຍ. ໂອເຄ ອອກຈາກນີ້ລາວອຸ່ນໃຈຈະພາຂຶ້ນໄປເບິ່ງວິວເນາະ ຈາກພູສູງໆພຸ້ນແຫຼະ ເບິ່ງລົງມາເມືອງງອຍ ວ່າຈະເປັນແນວໃດພີ່ນ້ອງ. ໄປ ອຸ່ນໃຈຈະຕັດພາບໄປເທິງພູພຸ້ນບາດດຽວພີ່ນ້ອງ. ນີ້ເລີຍພີ່ນ້ອງ ຕັດພາບມາທີ່ຈອມພູ ຈະເອີ້ນວ່າພູຜານ້ອຍ. ເບິ່ງໄປຈະເຫັນໝົດເລີຍພີ່ນ້ອງເອີຍ ເມືອງງອຍ ຢູ່ທາງລຸ່ມພຸ້ນນະ ກະບໍ່ໃຫຍ່ປານໃດພີ່ນ້ອງ, ເຫັນທຸກຢ່າງ. ກະຖືວ່າພູຜາປ່າໄມ້ ແມ່ນ້ຳອູ ງາມເລີຍພີ່ນ້ອງເອີຍ. ເບິ່ງຕາເວັນຕົກໜ້າຈະງາມໆ ຫຼືວ່າຊ່ວງມີທະເລໝອກນີ້ສຸດຍອດເລີຍເນາະ. ກະຊິປະມານນີ້ພີ່ນ້ອງ, ສຳລັບວິດີໂອນີ້ອຸ່ນໃຈຊິຂໍຈົບໄວ້ພຽງສ່ຳນີ້ເນາະ. ຈັ່ງໃດກະເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ. ຈັ່ງໃດກະຝາກກົດໄລ ກົດແຊ ກົດ Subscribe ເນາະ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປພີ່ນ້ອງ. ເຈີກັນຄລິບຕໍ່ໄປ. ສະບາຍດີ.